ການມາສວນ Amazing ຂອງຂ້ອຍຄັ້ງນີ້ແມ່ນເປັນຄັ້ງແລກ, ຂ້ອຍກໍບໍ່ເຄີຍມາຈັກເທື່ອ, ຂ້ອຍກໍມາແບບຄົນບໍ່ຮູ້ຫຍັງເລີຍ, ແຕ່ວ່າບໍ່ຜິດຫວັງ, ມາຄັ້ງແລກບໍ່ຜິດຫວັງເລີຍ. ຈະເບິ່ງດອກໄມ້ໂຄດໃຫຍ່ໂຄດສູງເລີຍ, ເຂົ້າມາຖ່າຍຮູບແບບນີ້ໄດ້ເລີຍເດີ, ໂຄດງາມດອກໄມ້ນະ. ຢູ່ທາງລຸ່ມນີ້ມັນຊິມີທາງຍ່າງໄປແບບນີ້ເດີ, ເຈົ້າສາມາດຍ່າງເຂົ້າມາຖ່າຍຮູບຢູ່ຕາມສວນດອກໄມ້ແບບນີ້ໄດ້ເລີຍເດີ. ຈະເປັນຂັ້ນໄດແບບນີ້ຍ່າງຂຶ້ນມາ. ເວລາເຈົ້າຂຶ້ນມານີ້ ເຈົ້າແນມລົງໄປລຸ່ມກໍຊິເຫັນມຸມກວ້າງຂອງສວນ. ໃນລະຫວ່າງທີ່ຍ່າງມາກໍຊິຜ່ານທົ່ງດອກໄມ້ນີ້ມາແບບນີ້ເລີຍ. ຕົ້ນດອກໄມ້ຈະໃຫຍ່ໆສູງໆແບບນີ້ເລີຍ, ພຽງເອິກ. ເຮົາສາມາດເຂົ້າມາຖ່າຍຮູບໄດ້ແບບນີ້, ໂຄດງາມເລີຍ, ເບິ່ງໄປມຸມໃດກໍງາມໄປໝົດເລີຍ. ມັນຮູ້ສຶກໃຫ້ແບບເຮົາຢູ່ທົ່ງດອກໄມ້ອີ່ຫຼີຫັ້ນນະ, ໃຫ້ຄວາມຮູ້ສຶກຄືວ່າຢູ່ອານາຈັກຂອງດອກໄມ້ເລີຍ. ໂຕນີ້ເປັນສິ່ງທີ່ຂ້ອຍມັກທີ່ສຸດຢູ່ໃນສວນດອກໄມ້ Amazing. ນອກຈາກຈະມີສວນດອກໄມ້ແລ້ວ, ຢູ່ນີ້ກໍຍັງມີສວນອາຫານນຳ ໃຫ້ເຮົານັ່ງກິນເຂົ້າກິນຕຳ. ຢູ່ຟາກນີ້ຈະເປັນດອກດາວເຮືອງ. ດອກດາວເຮືອງຢູ່ນີ້ນີ້ຂ້ອຍຂ້ອນຂ້າງມັກເລີຍ, ມັນຈະເປັນດອກຕຸ້ມໆໜາໆແບບນີ້ເລີຍ. ຖ້າວ່າໃຜຢາກມາ ແມ່ນຢູ່ບ້ານໜອງສອງຫ້ອງ ເມືອງໄຊທານີ ນະຄອນຫຼວງວຽງຈັນ. ດຽວຂ້ອຍຊິປັກໝຸດໂລເຄຊັນໃຫ້, ເຈົ້າສາມາດມາຕາມໂລເຄຊັນໄດ້ເລີຍເດີ. ບ່ອນທີ່ຂ້ອຍຍ່າງໄປນີ້ແມ່ນເຂົາເຈົ້າຈະເປີດໝອກຈຳລອງໃຫ້ມັນເປັນອາຍແບບນີ້ໄປທົ່ວເລີຍ. ຂ້ອຍຮູ້ສຶກວ່າໄດ້ຍ່າງຢູ່ເທິງໝອກແນວໃດແນວນັ້ນເລີຍ, ໂຄດງາມ. ແລ້ວກໍຊິປະດັບດ້ວຍຕົ້ນໄມ້ ດອກໄມ້ອ້ອມໆບໍລິເວນນີ້ໄປເບິດເລີຍ. ຂ້ອນຂ້າງໃຫ້ຄວາມສວຍງາມພໍສົມຄວນ. ຮູ້ສຶກໄດ້ເລີຍວ່າເປັນການມາພັກຜ່ອນຫັ້ນນະ, ຄືກັບຢູ່ໃນປ່າແຕ່ບໍ່ແມ່ນປ່າ, ຕົບແຕ່ງໄດ້ແບບຢູ່ທຳມະຊາດສຸດໆເລີຍນະ. ແລ້ວກໍຊິມີຕູບຢູ່ຕາມແຄມແບບນີ້, ນີ້ຕົ້ນໄຜ່ຕົ້ນຫຍັງກໍມີເບິດ. ເຫັນບໍ່? ກໍຊິມີຕູບຢູ່ຕາມແຄມແບບນີ້ ແລ້ວກໍຊິມີທາງຍ່າງມາແບບນີ້ເລີຍ. ຖ້າວ່າເຈົ້າເອົາລູກເອົາຫຼານມານີ້ ຂ້ອຍເຊື່ອເລີຍວ່າລູກຫຼານເຈົ້າຊິມັກໂຊນນີ້ທີ່ສຸດເລີຍ, ຕິດໂຊນນີ້ບໍ່ຢາກໄປໃສເລີຍ. ຕອນນີ້ກໍມີເດັກນ້ອຍຫຼິ້ນຢູ່ທາງຫຼັງຂ້ອຍ. ໂຊນນີ້ຂ້ອນຂ້າງເປີດເພງແຮງໜ້ອຍໜຶ່ງ ເພາະວ່າເປັນໂຊນທີ່ນັ່ງກິນດື່ມ, ແລ້ວກໍຢູ່ທາງຂ້າງກໍຊິເປັນຕູບແບບນີ້ລຽນໄປເລີຍ. ຈະເປັນທັງຊີ້ນດາດ ຈະເປັນທັງບຸບເຟນຳເລີຍ. ໃຜຢາກກິນບຸບເຟກໍມາໄດ້ຕອນແລງແບບນີ້. ທາງຫຼັງຂ້ອຍ ບ່ອນນີ້ແມ່ນກຳລັງຈະປູກດອກໄມ້ໃສ່. ບໍລິເວນສວນນີ້ມັນຈະມີທາງເປັນລານໃຫ້ຍ່າງແບບນີ້. ຝັ່ງນີ້ກໍຄືກັນ, ຝັ່ງນີ້ກໍກຳລັງກະກຽມປູກ. ເບື້ອງນີ້ແມ່ນເປັນດອກຕາເວັນ, ດອກຕາເວັນບານນີ້ກໍຊິເຕັມໄປດ້ວຍສີສັນຂອງດອກຕາເວັນ. ໂຊນຮ້ານກາເຟນີ້ແມ່ນຍັງບໍ່ທັນເປີດເທື່ອ, ດຽວອີກຈັກໜ່ອຍກໍໜ້າຈະເປີດແລ້ວ. ທັງໝົດນີ້ກໍຄືໂດຍລວມຂອງສວນ Amazing ມີທັງສວນດອກໄມ້ ແລ້ວກໍມີທັງໂຊນອາຫານ ມີຕູບ. ຕອນນີ້ຂ້ອຍກໍຊິກັບໄປຕູບທີ່ຂ້ອຍນັ່ງ. ພວກຂ້ອຍກໍສັ່ງຕຳ Amazing ເປັນຊິກເນເຈີຂອງຮ້ານເລີຍ, ຕຳ Amazing ແລ້ວກໍເຂົ້າຜັດ ແລ້ວກໍຕົ້ມຍຳ. ໂດຍລວມອາຫານລົດຊາດນີ້ຂ້ອຍຊີມເບິ່ງແລ້ວ ໂອເຄຢູ່ເດີ, ອາຫານແຊບ ບັນຍາກາດດີ, ແນະນຳເລີຍເດີ.